ເພິ່ນບົງຜັກເດີ ພໍ່ແມ່ພີ່ນ້ອງ. ໄປບົງຜັກເບບີຊ່ວຍ. ເພາະວ່າເພິ່ນມັກຂົ້ວມັກຫຍັງຫັ້ນນະ ເພິ່ນມັກກິນ. ປີໜ້ານະເຖົ້າ ໃຫ້ຂຸດເປັນຫຼຸມເປັນຫຼຸມ ເອົາໃນໄປ ເອົາຈິກໃສ່ຈິກໃສ່ແຕ່ລະຂຸມຫັ້ນນະ. ໃສ່ແລ້ວ ມັນຊິງ່າຍກວ່າ ແມ່ນບໍ່? ໃສ່ແລ້ວ ໃນບ່ອນປູກບັກຖົ່ວບັກເກືອນີ້ ເອົາໄປໃສ່. ບໍ່ຫົດນ້ຳກ່ອນ ບໍ່ໃຫ້ດິນແຕກອອກ. ຫຼາຍພໍແລ້ວ ຢ່າເອົາຫຼາຍ ມັນຊິບົງບໍ່ເບິດ. ບົງຊຸດກ່ອນນີ້ ໂອ້ຍ ນັ້ນເບິດເລີຍຄ່ະ. ຫຶ? ກ່ອນຈະຕາຍໄປໄດ້ຕົກເບິດ. ເວົ້າດັງໆເດີຍາຍ ເວົ້າບໍ່ດັງບໍ່ໄດ້ຍິນໃດ໋. ເວົ້າສຽງດັງຍັງໄດ້ຍິນ ເວົ້າບໍ່ດັງບໍ່ໄດ້ຍິນໃດ໋. ມາບົງຜັກພໍ່ແມ່ພີ່ນ້ອງ ບົງບັກເບບີຊອຍ. ຍ່າງທາງໃດກໍໄດ້ນະ ເຫັນຢູ່ແລ້ວເຮີ້ຍ. ຢ້ານແຕ່ໄມ່ເຫັນໄມ້. ຈັ່ງຊີ້ແຫຼະພໍ່ແມ່ພີ່ນ້ອງ ຍາມແລງມາກໍຈັ່ງຊີ້ແຫຼະ ສອງເຖົ້ານີ້ຫັ້ນ ມັກປູກມັກຝັງວ່າຊັ້ນຊະ. ຜັກຫຍ້າກິນບໍ່ອຶດບໍ່ຢາກ ຍາມແລງມາແຫຼະ ມີຮອດຜັກມະກອກ ຄວາມຂີ້ດື້ປູກນະ. ປູກໄດ້ຄົນລະຫົດນະ. ຍາມແລງຄ່ຳມາ ໂອ້ຍ ລົມວອຍໆ ເປັນຕາອອນຊອນໄດ໋ພໍ່ແມ່ພີ່ນ້ອງ. ຢູ່ບ້ານເຮົາກະໄປຫາຢູ່ຫາກິນເນາະ ເຂົ້າປ່າເຂົ້າດົງ ຫາຍິງກະຮອກກະແຕ ຢູ່ເມືອງນອກເມືອງນາກະຄ່ຳມາກະຫາປູກຜັກປູກຫຍ້າ ຈັ່ງຊີ້ແຫຼະຊີວິດຄົນເຮົາ. ແຕ່ວ່າເຮົາຫວ່ານບໍ່ບົງນີ້ກະບໍ່ຢາກງາມເນາະ ເນາະ ມັນຖີ່ເນາະ. ມັນບໍ່ງາມ. ບໍ່ຫວ່ານລະຊິງາມ. ແກ່ແລ້ວນະ. ແຕ່ບໍ່ໄດ້ໃສ່ຝຸ່ນໃສ່ຜູຫຍັງໃດ໋ພໍ່ແມ່ພີ່ນ້ອງ ແຕ່ວ່າຊື້ດິນ ຂີ້ດິນເນີ້ຍມາໃສ່ເຫງົາມັນພໍ່ແມ່ພີ່ນ້ອງ. ໃສ່ຂີ້ດິນ. ໃສ່ຂີ້ດິນເອົາ. ຄືຜັກຂະນ້ອຍປູກໃນເດີ່ນບ້ານຄືກັນເດ້ ບໍ່ໄດ້ໃສ່ຝຸ່ນໃສ່ຜູຫຍັງເດ້. ໂອ້ ຕົວນີ້ມັນມີບັກເຜັດ ບັກໂກດ. ມີກໍບໍ່ປູກໃສ່ ຈົ່ງໄວ້ກິນກັບສົ້ມປານ້ອຍແດ່ເຮີ້ຍ. ພີ້ເດ້ ທາງພີ້ເດ້. ໂອ້ຍ ນັ້ນແຫຼະ ທີ່ໄປປູກຢູ່. ຖອນໆແດ່ ໄມ້ຫຼົບຖອນໆ ຖິ້ມໄວ້ ແຕ່ບໍ່ໄດ້ປູກບັກເຜັດລະ ເອົາເຕັງຖົງຢາງມ້ຽນ. ຕົ້ນໝາກໄມ້ກໍ ໂອ້ຍ ບໍ່ທັນໄດ້ຊື້ອັນຫຼັກມາຝັງໃສ່ພໍ່ແມ່ພີ່ນ້ອງ ເປັນຫຼາຍໆປີນີ້ນະ. ໂອ້ ດອກມັນນີ້ ຕົ້ນອັນນີ້ ໝາກບລູເບີຣີນີ້ ເປັນທຸກປີນະ ເປັນຫຼາຍໆນະ. ເກັບເທື່ອໃດກໍເປັນຖ້ວຍສອງຖ້ວຍເທື່ອໜຶ່ງນະ. ເບິ່ງ ຍັງໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນ ຕົ້ນຜັກແວ່ນນີ້ ຜັກແວ່ນກໍມີເດີ ໃນເດີ່ນບ້ານຂະນ້ອຍນີ້ ຊື້ມາແຕ່ຕະຫຼາດເອົາມາປູກນີ້ ພໍ່ແມ່ພີ່ນ້ອງເບິ່ງເນາະ ຄວາມຂີ້ດື້ປູກນີ້ ປູກໃສ່ຊາມ ແລ້ວເອົາດິນໃສ່ກະເອົາສຽບໆໃສ່. ຕົວນີ້ຜັກບົ້ງແດງຂອງອາເມລິກາ ມັນສົ້ມໆ ມັນນະ ພໍ່ແມ່ພີ່ນ້ອງ ເອົາມາກິນກັບພັນແໜມພັນຫຍັງ ໂອ້ ຄັກ. ເຂືອແຖວນີ້ນີ້ ຕິດເບິດເລີຍເດ້. ນີ້ ຕາ ອັນນີ້ໝາກສະກວາດ ອັນນີ້ປູກສະກວາດ ແຂ້ງໝາກເຂືອ. ນີ້ຕົ້ນໝາກກະເລັບນີ້ຍັງບໍ່ທັນໄດ້ອັນນັ້ນ ຍັງບໍ່ທັນໄດ້ຊື້ຫຼັກມາຝັງໃສ່. ພີ່ນ້ອງ FC ຕິດຕາມຕາຍາຍປູກຜັກປູກຫຍ້າ ຂໍຂອບມົກຂອບໃຈເດີ ລູກຫຼານທີ່ຕິດຕາມກັນ ຄິດຮອດຄິດເຖິງກັນຄືເກົ່າ. ພີ່ນ້ອງລາວ ພີ່ນ້ອງໄທ ກິນຄືກັນເນາະ ຄົນເອເຊຍເຮົາກິນຄືກັນເບິດແຫຼະ ການຢູ່ການກິນ. ເຂົ້າໜຽວຈ້ຳປາແດກ ຄັກປານຫຍັງ. ຂະນ້ອຍກິນເດ້ ສົ້ມປານ້ອຍກິນ ແຕ່ບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ຢາກກິນເຂົ້າແຮງ ພໍ່ແມ່ພີ່ນ້ອງ ມັນໂລລົງຮອດ 80 ອ້າວ ກິນເຂົ້າ. ເມຍບັດເອົາຕົ້ນດອກແຄມາ ບັດມີແຕ່ຈະຂ້າຖິ້ມ. ບໍ່ໄດ້ໂພດ. ບັດຍາມມັນເປັນດອກກໍ ໂອ້ ພໍ່ແມ່ພີ່ນ້ອງ ກິນແຊບເດ້ ດອກແຄນີ້ໄດ໋. ກິນໄດ້ ບັດຢາກມາເດ້ເລີຍ ປູກມ້ຽນກໍບໍ່ຢາກຂ້າມັນເລີຍ. ໄປທົ່ວກັນໝົດ. ໄປກໍລົກຖິ້ມ. ລົກກໍບໍ່ທັນ ເອົາວັນໄປນີ້ ລົກກໍບໍ່ທັນ. ນີ້ກໍປູກໃສ່ເບິດ. ຊິໄດ້ຫົດນ້ຳໄດ້ ປູກກໍໄດ້. ຫົດນ້ຳຫົດໃນໃຫ້ມັນຊື່ນ ບໍ່ໃຫ້ມັນຫ່ຽວ. ຄ່ຳມາລົມວອຍໆໄດ໋ ພໍ່ແມ່ພີ່ນ້ອງ ເຢັນໆໜ້ອຍໜຶ່ງ ພໍດີຢູ່. ບໍ່ໄດ້ເປີດແອ ຍັງບໍ່ທັນເປີດແອ. ມັນມີລົມຢູ່ດີ. ແຖວລັດຮ້ອນນີ້ ຫ້ວຍ ມັນແມ່ນເປີດແຕ່ບໍ່ແອ ແຖວຟລໍຣິດາພຸ້ນ. ເປັນຮ້ອຍພຸ້ນນະ. ແຖວເທັກຊັສ ເທັກຊັສພຸ້ນ ເພິ່ນເປີດແອແລ້ວ ແຖວນະ. ລົກຖິ້ມແໜຫຍ້າ ຖິ້ມ. ບໍ່ ຊິປູກວ່າຈັ່ງຊີ້ນະ ເປັນສາຍ ຕົວນັ້ນມັນກໍຊິໄປປູກອີກແນວໜຶ່ງນະ ຈະປູກໃສ່ກັນເບິດ. ເຫັນປູກຕົ້ນດຽວມັນໃຫຍ່ແທ້ບໍ່ເຮີ້ຍ? ໂອ້ຍ ໂອ້ ມັນຫ່າງນະ. ບໍ່ ມີກິນຕົ້ນດຽວກໍພໍບໍ່ເຮີ້ຍ? ເອີ ເຂົາເຈົ້າກໍຂາຍຕະຫຼາດ ເຫັນວ່າຕະຫຼາດມາດິນນະ ໃຫຍ່ບໍ່ລະ? ອັນນັ້ນມັນຍັງນ້ອຍຢູ່ ແຕ່ເຂົາປູກຢູ່ຄາລິຟໍເນຍໃຫຍ່ເດ້. ອັນນີ້ ຍາຍນີ້ລາວເຄີຍເຮັດສວນເດີ ພໍ່ແມ່ພີ່ນ້ອງ ລາວຮູ້ເທັກແຄ. ຂີ້ດິນສັບໃສ່ເຕັງປະຢາງນີ້ ບໍ່ມັນປິວ. ມັນຫົດນ້ຳກໍໄຫຼມາ. ກະຢ່າມັນເລີຍ ເປັນຫຍັງ ກ່ອນ ເອີ ຊິບໍ່ຢາກອັນນັ້ນ ຢາກໃຫ້ມັນຕົ້ນໃຫຍ່ ກໍຊິເອົາມາປູກຈັ່ງຊີ້ຫັ້ນນະ. ເອົາໃສ່ເບ້ຍ ມັນກໍເບ້ຍເນາະ ກໍບໍ່ໃຫຍ່ຈັກເທື່ອ ກິນກໍບໍ່ອີ່ມ. ໂອ້ ແລ້ວຊິເອົາສະລາມມາຝັງອັນນີ້ ໃສ່ອັນຕົ້ນອັນນີ້ກ່ອນ ໃຫ້ມັນລາມຂຶ້ນເລີຍ ເດີ ຕົ້ນນັ້ນນະ. ຄັນມັນບໍ່ລາມຂຶ້ນ ມັນຊິບໍ່ເປັນຍອດງາມເດ້. ຕົ້ນຫຍັງເຮີ້ຍ? ສຸກກະພີ. ສຸກກະພີ. ຂະນ້ອຍມັກກິນໄດ້ໃບມັນ ກິນກັບ ປົ່ນກັບແຈ່ວ ໂອ້ ຄັກກັບລາບ. ໃຫ້ເພິ່ນປູກນີ້ແລ້ວກ່ອນ ຊິໄປເອົາອັນນັ້ນ ສະລາມມາຝັງໃຫ້ມັນລາມຂຶ້ນ. ປູກນີ້ກໍກິນບໍ່ເບິດດອກ ແຕ່ວ່າຢາກປູກ. ຢູ່ລັດອິນເດຍນານີ້ ພໍ່ແມ່ພີ່ນ້ອງ ປູກຫຍັງທັນໄດ້ກິນເບິດໄດ໋. ປູກໝາກເຕົ້າໝາກແຕງບ້ານເຮົາກໍທັນໄດ້ກິນເບິດ. ປູກສະຫຼາດສາລີຄືກັນ ທັນໄດ້ກິນ ເພາະວ່າມັນໜ້າໜາວຫັ້ນນະ. ແຕ່ສະໂນກໍຕົກບໍ່ຫຼາຍ ປີນີ້ກໍບໍ່ຫຼາຍໜ່ວຍເນາະ. ບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງແຕ່ລະມື້ແຕ່ລະວັນ ຕາຍາຍເຮັດຫຍັງ ສອງເຖົ້ານີ້ ບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ລຸ້ນອາວຸໂສເພິ່ນມາຕະຫຼາດຕະການ ກໍນັ່ງເບິ່ງລູກເບິ່ງຫຼານ ປູກຜັກປູກຫຍ້າ ພັກຜ່ອນ ນັ່ງກິນກາເຟ ພໍໄດ້ຫາຍເມື່ອຍ. ຂະນ້ອຍຄືກັນ ໄດ້ມາຕະຫຼາດຕະການ ກໍເບິ່ງພີ່ນ້ອງ FC ເພິ່ນຖ່າຍຄລິບຖ່າຍຫຍັງ ຫາຢູ່ຫາກິນ. ພີ່ນ້ອງເອັຟຊີ ເພາະວ່າພີ່ນ້ອງຖ່າຍຄລິບ ກໍພູມໃຈນຳໄດ໋ ພໍ່ແມ່ພີ່ນ້ອງດີໃຈ ເບິ່ງໝູ່ເບິ່ງຄູ່ ໂອ້ ຫາຢູ່ຫາກິນ ໄປຍິງສັດຍິງຫຍັງ ໂອ້ ວ່າ ຂະນ້ອຍກໍຕິດຕາມຄືກັນເດີ ກົດໄລກົດແຊໃຫ້ຄືກັນນັ້ນແຫຼະ ພໍ່ແມ່ພີ່ນ້ອງ ຊ່ອຍກັນ ຜູ້ລະເລັກຜູ້ລະນ້ອຍ. ມາ ຄືບໍ່ໄປຂຸດເອົາອີກເຮີ້ຍ ເບິດແລ້ວວະ? ປູກແຄ່ນີ້ກ່ອນ ມັນຊິກິນບໍ່ທັນ. ພໍແລ້ວ. ເອີ ໂອເຄ. ນີ້ກໍຊິປູກພິກ ນີ້ຕອນເຊົ້າຊິປູກພິກ. ຈາກນັ້ນເດ້ ອັນໝາກເລັ່ນເຈົ້າເດ້ ຊິປູກໃສ່ບ່ອນຜ້າຢາງພີ້ບໍ່? ປູກໃສ່ບ່ອນຜ້າຢາງນະ ມັນຍັງບໍ່ໄດ້ເສຍຫຍ້າຍາກ. ຢາກເສຍຫຍ້າ. ຕົວນີ້ໃສ່ສອງຕົ້ນ ເພາະວ່າມັນຕົ້ນນ້ອຍ. ເປັນອາວຸໂສເພິ່ນມາຕະຫຼາດຕາການ ກໍນັ່ງເບິ່ງລູກເບິ່ງຫຼານປູກໃຫ້ເບິ່ງ ເຮັດຫຍັງຢູ່ຫຍັງກິນຫຍັງ ວິຖີຊີວິດ ວິຖີຊີວິດ ຊີວິດການເປັນຢູ່ແຕ່ລະລັດແຕ່ລະເມືອງກໍບໍ່ຄືກັນ ບ່ອນຮ້ອນບ່ອນໜາວວ່າຊັ້ນຊະ. ຂະນ້ອຍກໍເຄີຍຢູ່ເມືອງຮ້ອນແຖວຟລໍຣິດາ ບ່ອນຫາຢູ່ຫາກິນກໍຫຼາຍ. ນີ້ມາຕະຫຼາດຕາການກໍພາດຽວໄປຕຶກປາມາ ປານິນ ປາອັນນ່າ ປາດົກແກ້ວນະ ພໍ່ແມ່ພີ່ນ້ອງ ປາຊິວນະ. ຕົວນີ້ໃສ່ສອງຕົ້ນ ມັນນ້ອຍ. ຕົ້ນນີ້ກໍບໍ່ໄດ້ໃສ່ ໂອ້ ເອົາມາໃສ່ກ່ອນ ໄປຫຼົກເອົາ ດຽວມັນສະເໝີກັນ ດຽວມັນສະເໝີກັນ. ດຽວຂຶ້ນມາ ມັນບໍ່ງາມ. ແດດງາມງາມມື້ນີ້ ພໍດີຢູ່ ບໍ່ຮ້ອນບໍ່ໜາວ ພໍ່ແມ່ພີ່ນ້ອງ ພໍດີຄັກ. ມັນລົມເດ້ ລົມມັນກໍແຮງ. ບໍ່ ມັນບໍ່ທັນໄດ້ອອກອີກອັນ. ມັນເປັນແຖວນະ ມັນຈັ່ງຊິງາມ. ປູກຫຼາຍກິນບໍ່ເບິດເດ້ ຄືເວົ້າຫັ້ນເດ້. ແຕ່ປີກາຍນີ້ອັນຫວ່ານຜັກສະຫຼັດ ພໍ່ແມ່ພີ່ນ້ອງ ມັນມີແລ້ວບໍ່ກິນນະ ວ່າຊັ້ນຊະ. ແຕ່ຄັນມັນບໍ່ມີນີ້ກິນກ້ອຍກິນພັນ ວ່າຊັ້ນຊະ. ເອົາໄປເອົາມາຈົນປົ່ງດອກປົ່ງຫຍັງກິນບໍ່ໄດ້ ມັນແກ່ຂົມ. ປູກເລ່ນຊື່ໆ. ແຕ່ວ່າປີນີ້ເພິ່ນວ່າປູກບໍ່ຫຼາຍ ເຕັມເບິດ. ປູກພໍຫອມປາກຫອມຄໍວ່າ ມັນເປັນຫຼາຍກວ່າຫັ້ນຕິບາດນີ້. ຄ່ານ້ຳແພງພີ່ນ້ອງເອີຍ ຄ່ານ້ຳຄ່າໄຟແພງແພງ. ປູກກໍພໍໄດ້ກິນຢູ່ເດ້ ພໍ່ແມ່ພີ່ນ້ອງ. ຄິດເບິ່ງໝາກແຕງຈິງບ້ານເຮົານະ ປູກກໍຍັງໄດ້ກິນເດ້ ໄດ້ກິນຮອດມັນສຸກໜ່ອຍເນາະ ຍັງທັນໄດ້ກິນເບິດເນາະ. ໝາກໂມກໍໄດ້ກິນຄືກັນເດີ ພໍ່ແມ່ພີ່ນ້ອງ ໝາກໂມກໍທັນໄດ້ກິນ. ປີກາຍນີ້ກໍໄດ້ກິນສອງສາມໜ່ວຍເນາະ ມັນເປັນໝາກບໍ່ຫຼາຍ ຂະນ້ອຍປູກໃສ່ຜ້າຢາງ ເພາະວ່າມືມັນບໍ່ຈັບ ບາດນີ້ລົມພັດມາ ມັນກໍເຄືອມັນກໍປິວໄປທົ່ວທີບທົ່ວແດນ. ເຄືອນີ້ວ່າ ເອີ ເຄືອນະ ໝາກແຕງກໍຄືກັນ ໝາກແຕງກໍຄືກັນເດ້ ເຮົາປູກໃສ່ຜ້າຢາງນີ້ ບໍ່ຈັກເປັນໝາກຫຼາຍເດີ ພໍ່ແມ່ພີ່ນ້ອງ ເພາະວ່າມືມັນບໍ່ຈັບຂີ້ດິນຫັ້ນນະ. ໂອ້ ປີນີ້ໄດ້ປູກແຕ່ຫົວປີໄດ໋ ພໍ່ແມ່ພີ່ນ້ອງ ປູກເດືອນ 5 ວັນທີໃດເຮີ້ຍ ວັນທີ 15 ບໍ ປະມານນີ້ເນາະ ຮະ. ວ່າທີ 9 ທີ 10 ນີ້ແຫຼະ ຈຳບໍ່ໄດ້ ບໍ່ເຊື່ອມໄດ້. ໂອເຄ ຂອບໃຈຍາດຕິພີ່ນ້ອງ. ໂອເຄ ພີ່ນ້ອງ ຊິໄດ້ຫົດສວນກ່ອນມື້ນີ້ເດີ. ຫົດກ່ອນ ເປັນຈັ່ງໃດ ຍາວແລ້ວບໍ່? ເອີ ຍາວ 15 ແລ້ວເດ້. ໂອ້ຍ ຫົດກ່ອນ. ຮະ? ຫົດກ່ອນ. ອ້າວ ຫົດກໍຫົດ ເພິ່ນວ່າຫົດນ້ຳກ່ອນ. ຫົດຜັກກ່ອນເລີຍ. ອ້າວ ບໍ່ໄດ້ຊື້ເດ້ ລະໄປມື້ນີ້ກໍບໍ່ໄດ້ຊື້ເດ້. ໂອ້ ຜັກບົວເຈົ້າເຮີ້ຍ ກຳລັງພົ້ນຂຶ້ນແຫຼະ. ເພິ່ນເອົາເຟືອງປົກເທິງເດ້ພໍ່ແມ່ພີ່ນ້ອງ. ເອົາຕົ້ນເຂົ້ານະ ເຮົາຕັດໆ ແລ້ວກໍມັດແໜ້ນ ເອົາມາຮອງໃສ່ ບໍ່ໃຫ້ຂີ້ດິນພົ່ງຂຶ້ນໃສ່ໃບມັນນັ້ນນະ. ໝາກແຕງກໍເປັນແລ້ວໄດ໋ພໍ່ແມ່ພີ່ນ້ອງ ຍາວເຕີບແລ້ວໄດ໋. ອັນນີ້ ເພາະວ່າທິດໜ້າກໍຊິໄດ້ຢ່ອນໆອອກ ມັນຖີ່ໂພດ. ມັນຍາວໂພດ. ຢ່ອນໆ ແປງໃກ້ ໂອ້ຍ ອັນນີ້ຜັກໄຜ່ເດ້ພໍ່ແມ່ພີ່ນ້ອງ. ເອົາຜັກໄຜ່ປ່າມາປູກ ບັດໃນມັນຫຼົ່ນ ໂອ້ຍ ເຕັມເບິດນີ້. ເຫັນມັນເປັນຫຼາຍ ຊິໄດ້ຕົ້ມກິນນ້ຳມັນ ມັນດີພະຍາດ. ມັນເປັນໝາກອີ່ຫຍັງ ເຮົາລືມ ເຮົາເອົາມາປູກ ເຮົາລືມ. ມັນບໍ່ແມ່ນໃນໝາກແຕງບໍ່ ເຮົາວ່າ. ເຮົາບໍ່ຫົດດອກ ອັນນັ້ນໝາກສາລີ ເຫັນຫົດ ຫົດເອົາໃສ່ບົວ. ໂອ້ຍ ໄປດຶງແມ່ນນັ້ນເດ້ ໄປແມ ໄປປົດແມ ຖ່າຍຄລິບນີ້. ກອກໆ. ສາຍຢາງກໍຍັງບໍ່ທັນໄດ້ຊື້ ສາຍຢາງກໍຈັກເທົ່າໃດປີແລ້ວ 2-3 ປີແລ້ວ ມັນກໍຈະຄິດຈະຂາດເບິດແຫຼະ. ໂອ້ ຂໍໂທດເດີພໍ່ແມ່ພີ່ນ້ອງ ເພິ່ນເປີດເພງຕາມທາງນີ້ ໃກ້ທາງລົດບ້ານກະ ຂໍໂທດຂໍອະໄພ ບັດດັງບັດອັນນັ້ນ ລົດມາຫຼາຍກະ. ຂໍໂທດຂໍອະໄພ. ເບິ່ງຕົ້ນກະທຽມ ໝາກສາລີກໍເລີ່ມອັນນັ້ນແລ້ວເດ້ ເລີ່ມຍາວແລ້ວ. ເອີ ເອີ ປົງແລ້ວບໍ່ເຫັນ ເດ້ ມັນອອກຢູ່ຫັ້ນເດ້ ອອກແລ້ວ ໂຕນີ້ໜ້ອຍດຽວ ໂຕນັ້ນສາມໜ້ອຍ. ເອີ ພໍລະ ພໍລະ ບໍ່ປູກຫຼາຍ. ໝາກສາລີບໍ່ຫົດດອກ ໃສ່ຕຸກອັນນັ້ນ ຜົມມາຫົດ. ໂອ້ຍ ໝາກສາລີນີ້ ນີ້ດຶງຫຼາຍແມ ຍໍໄປແດ່ເຮີ້ຍ ມັນຕົກເປັນໝາກສາລີນີ້. ໂອ້ຍ ບໍ່ເອົາ ໄປເລື້ອຍໆ. ໂອ້ຍ ແສງແດດພໍ່ແມ່ພີ່ນ້ອງ ຕາເວັນລັບປາຍໄມ້ລະ. ເປັນຈັ່ງໃດໃຫ້ຕົ້ນນັ້ນ ຕົ້ນກະດອມມັນບໍ່ອອກຫວາ? ບໍ່ອອກ ເອົາມາປູກຊະອີກຕິ ຕົ້ນກະດອມ. ພໍ່ແມ່ພີ່ນ້ອງ ມີຮອດຕົ້ນກະດອມພຸ້ນເດ້. ກະດອມຫອມກິນ ຄືບໍ່ໃສ່ຕຸກເອີຍ ໃສ່ບົວຕິຫົດເອົາ. ເຮັດສາດໆເດີ ສາດໆເນາະ. ໂອ້ຍ ໃສ່ບົວແລ້ວເຂົາ. ແໝ ຊຸມນີ້ມັນປູກມັນດິນແນວນັ້ນ. ທົ່ວແບບນີ້ເຄີຍນະ. ໂອ້ຍ ບໍ່ໃສ່ຈຸກບໍ່ໄດ້ ບໍ່ໄດ້ ເຊົາ ເຊົາ ບໍ່ພໍ ເຊົາ ອ້າວ ບໍ່ເຮັດແຮງຫັ້ນນະ. ນີ້ນະ ໄອ້ສະກວດນະ ເຫຼືອຄືນໜຶ່ງ ສະກວດຢູ່ໃສນະ. ພໍແລ້ວ ໄດ້ລະ ແຕ່ມັນບໍ່ຕ້ອງລົກເອົາມາເຂືອ. ມາທາງນີ້ເຈົ້າຫັ້ນນະ ດຽວກ່ອນ ໄປໂທດບັກຖົ່ວເຂົາເດີ. ຫົດແດ່ບ່ອນປູກອັນນັ້ນນະ ອາຫານ ໜໍ່ໄມ້ຝຣັ່ງຫັ້ນນະ ໜໍ່ໄມ້ຝຣັ່ງເດີພໍ່ແມ່ພີ່ນ້ອງ. ອັນນັ້ນມັນຊຸ່ມຕະຫຼອດ ອອກຕະຫຼອດເດ້ພໍ່ແມ່ພີ່ນ້ອງ ກິນຕະຫຼອດເດ້. ພໍແລ້ວ ຢ່າດຶງແຮງຫຼາຍ ມັນຊິບ່ອນອັນນັ້ນພຸ້ນ. ຄົນແບບນີ້ມັນຈັ່ງຮອດ ເຫັນບໍ່? ຫົດໃສ່ໃນຕົ້ນຂີ້ຫູດນີ້. ໂອ້ 20 ແລ້ວເດ້ 22 ແລ້ວ ພໍແລ້ວ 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 ມັນຊິລົງຍາກ. ເອົາ ບາຍພີ່ນ້ອງ. ໂອເຄເດີ ພໍ່ແມ່ພີ່ນ້ອງທີ່ຕິດຕາມ ຂໍຂອບອົກຂອບໃຈລູກຫຼານທຸກຜູ້ທຸກຄົນແຫຼະ ທົ່ວມຸມໂລກເລີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ບາຍ.